ເບິ່ງເນາະ ພໍດີ ນີ້ເນາະ 걸어요. 걸어 ແມ່ນຫຍັງ? 걸어 걸어 ຕົວນີ້ແມ່ນຫຍັງ? ໄດ້ມາຈາກຄຳວ່າຫຍັງ? 걸다 ຫຼືອາດຈະໄດ້ມາຈາກຄຳວ່າ ມັນມີບາງຄຳສັບເນາະ ມັນຈະສາມາດປ່ຽນມາຈາກຫຼາຍຄຳສັບເນາະ ເຂົ້າໃຈບໍ່? ຕົວຢ່າງຂໍ້ທີໜຶ່ງນີ້ 걸어 ນີ້ມັນອາດຈະສາມາດປ່ຽນມາຈາກ 걸다 ກໍໄດ້ ປ່ຽນມາຈາກແມ່ນຫຍັງ? 걷다 ກໍໄດ້ເນາະ ເຂົ້າໃຈບໍ່? 걸다 ແປວ່າຫຍັງ? ອັນນີ້ 걸다 ແມ່ນໂທແມ່ນບໍ່? ແມ່ນຕິ? ແຕ່ວ່າ 걷다 ແປວ່າຍ່າງແມ່ນບໍ່? ສອງນີ້ເວລາປ່ຽນເປັນ 어어 ເນາະ ມັນກໍຈະປ່ຽນເປັນ 걸어 ຄືກັນທັງໝົດສອງຢ່າງເນາະ ເຂົ້າໃຈບໍ່? 세우다 ແປວ່າຫຍັງ? ຈອດແມ່ນບໍ່? ຄືຈອດລົດເນາະ. 건너 건너다 ແປວ່າຫຍັງ? ຂ້າມແມ່ນຫຍັງ? 가르쳐 가르치다 ເນາະ ຕົວນີ້ເນາະ ສອນບໍ່? 가르치다 ແປວ່າສອນເນາະ. ບາດນີ້ມາເບິ່ງ 가 ນີ້ເວົ້າຈັ່ງໃດ? 가 ນີ້ 중국대사관 대사관 ແມ່ນຫຍັງ? ສະຖານທູດຈີນບໍ່? ແມ່ນຕິ? ສະຖານທູດຈີນເນາະ. 가려고 하는데 ຂ້ອຍຢາກຈະຫຍັງ? ໄປ ໄປຫຍັງ? ຂ້ອຍຢາກຈະໄປສະຖານທູດຈີນແມ່ນບໍ່? ຂ້ອຍຢາກຈະໄປທີ່ສະຖານທູດຈີນເນາະ. 길 ທາງເນາະ. 주시겠어요? ໃຫ້ໄດ້ບໍ່ເນາະ? ໃຫ້ບໍ່? ແມ່ນຫຍັງກັບທາງໃຫ້ໄດ້ ໃຫ້ຂ້ອຍໄດ້ບໍ່ນີ້? ຢູ່ນີ້ລາວຕອບວ່າ ຂໍໂທດ ລາວປະຕິເສດແມ່ນບໍ່? ຢູ່ນີ້ລາວປະຕິເສດແມ່ນບໍ່? ລາວບອກວ່າຫຍັງ? ຂ້ອຍກໍ 잘 몰라요 ແປວ່າບໍ່ຮູ້ເນາະ. ຂ້ອຍກໍບໍ່ຮູ້ຫຍັງ? ທາງ. ອັນນີ້ແມ່ນທາງເນາະ. ແມ່ນຫຍັງ? ທາງໃຫ້ຂ້ອຍແດ່ໄດ້ບໍ່? ລາວກໍວ່າ ຂໍໂທດ ຂ້ອຍກໍບໍ່ຮູ້ທາງ. ສະແດງວ່າຢູ່ເທິງນີ້ລາວຂໍໃຫ້ເຮັດຫຍັງນີ້? ຮະ ຂໍ້ດີ ສອນຫຼືວ່າບອກເນາະ? ໃຜບໍ່? ສອນຫຼືວ່າບອກນະ? ລາວບອກວ່າຫຍັງ? ຂ້ອຍຢາກຈະໄປສະຖານທູດຈີນເນາະ. ເຈົ້າແມ່ນຫຍັງ? ຂໍບອກທາງໃຫ້ຂ້ອຍໄດ້ບໍ່? ບອກທາງໃຫ້ຂ້ອຍໄດ້ບໍ່? ສອນທາງໄປສະຖານທູດຈີນໃຫ້ຂ້ອຍໄດ້ບໍ່ເນາະ? ລາວປະຕິເສດ ລາວບອກວ່າຫຍັງ? ຂໍໂທດ ຂ້ອຍກໍຫຍັງ? ຂ້ອຍກໍບໍ່ຮູ້ເນາະ. ຂ້ອຍກໍບໍ່ຮູ້ຄືກັນເນາະ ທາງໄປສະຖານທູດຫັ້ນນະ ເນາະ. ຕໍ່ໄປຂໍ້ທີສອງເດ້ 가져가세요. 가져가다 ແປຫຍັງ? ເອົາໄປແມ່ນບໍ່? ແມ່ນຕິ? ອັນນີ້ແມ່ນແປວ່າເຊີນ ຫຼືວ່າຫຍັງ? ກະລຸນາ ແມ່ນຕິ? ອັນນີ້ແມ່ນເປັນປະໂຫຍກຄຳສັ່ງເນາະ. 내려가다 ແມ່ນຫຍັງ? ລົງໄປ. 데려가다 ແມ່ນຫຍັງ? ພາໄປເນາະ. 올라가다 ແປຫຍັງ? ຂຶ້ນໄປນະ. 영희 씨 ນະ. 영희 ມື້ນີ້ນະ. 영희 ມື້ນີ້ແມ່ນຫຍັງ? ຝົນ. ອັນນີ້ແມ່ນຝົນຫຍັງ? ຝົນຕົກບໍ່? 영희 ມື້ນີ້ຝົນຕົກເນາະ. ແມ່ນຕິ? 것 ອັນນີ້ແມ່ນ ຕົວນີ້ແມ່ນໄວຍາກອນຫຍັງ? 을 ຖ້າມີສະກົດໃສ່ 을 ເນາະ. ໂອເຄ ໄວຍາກອນເນາະ ໃສ່ເປັນສີມ່ວງເນາະ. ຖ້າມີສະກົດໃສ່ 을 ຖ້າບໍ່ມີສະກົດໄປກັບ 리을 ເນາະ. ອັນນີ້ແປວ່າຄືຊິນະ. ອັນນີ້ເປັນການຄາດເດົານະ ໃຄບໍ່? ຝົນຄືຊິຫຍັງ? ຕົກ ໃຄບໍ່? 영희 ມື້ນີ້ນະ ຝົນຄືຊິຕົກນະ. ແລ້ວກໍຢູ່ໃນນີ້ແມ່ນລາວບອກວ່າ ຄັນຮົ່ມນີ້ແມ່ນບໍ່? ຄັນຮົ່ມນີ້ແມ່ນ ຢູ່ທາງນັ້ນນີ້ລາວວ່າຝົນຄືຊິຕົກແມ່ນບໍ່? ແມ່ນຕິ? ສະແດງວ່າແມ່ນຫຍັງກັບຄັນຮົ່ມນີ້? ເອົາເດ ຂ້ອຍໜຶ່ງບໍ່ ແມ່ນຫຍັງ? 가져가세요 ແມ່ນບໍ່? ເອົາໄປແມ່ນບໍ່? 여기 ເນາະ ມື້ນີ້ນະ ຝົນຄືຊິຕົກ ສະນັ້ນເອົາຫຍັງ? ເອົາຄັນຮົ່ມໄປເດີເນາະ ສະນັ້ນເອົາຄັນຮົ່ມໄປເນາະ. ຕໍ່ໄປເນາະ ຂໍ້ທີ 83 보내시 ໂຕນີ້ແມ່ນທີ່ຈິງເນາະ ໂຕນີ້ມັນໄດ້ມາຈາກຄຳວ່າ 보내다 보내다 ນີ້ແມ່ນມາບວກກັບຫຍັງກ່ອນຫຍັງ? 시다 시다 ນີ້ແມ່ນເປັນຄຳສຸພາບເນາະ ເຂົ້າໃຈບໍ່? 기 기 ນີ້ແມ່ນມາຫຍັງກ່ອນ 기 ເນາະ ແປວ່າການເນາະ. ດຽວນີ້ແມ່ນສອງຕົວນີ້ແມ່ນບວກເຂົ້າກັນບໍ່? ກໍເລີຍ 보내시 ຕາເອົາຕື່ມ 기 ໃສ່ເນາະ ເປັນ 보내시기 ເນາະ ເຂົ້າໃຈບໍ່? 보내다 ແປວ່າຫຍັງ? ສົ່ງບໍ່? ນີ້ຕິ ຕົວນີ້ຄືກັນເນາະ 닫다 ແປຫຍັງ? ປິດບໍ່? 닫다 ມາບວກກັບຫຍັງ? 시다 으시다 ແມ່ນບໍ່? 으시 ຕົວນີ້ແມ່ນຕົວນີ້ນະ ເຂົ້າໃຈບໍ່? 으시 ເນາະ ຕົວນີ້ເດ້ 가다 타다 ແມ່ນຫຍັງ? 가다 타다 ແມ່ນຫຍັງ? ຕໍ່ລົດ ຫຼືວ່າຫຍັງ? ປ່ຽນລົດແມ່ນບໍ່? 돌아오다 ແມ່ນຫຍັງ? ກັບມາແມ່ນບໍ່? 이번 역은 ແມ່ນຫຍັງ? ສະຖານີລົດໄຟນີ້ບໍ່? ແມ່ນຫຍັງ? ແມ່ນ ຢູ່ໃນສະຖານີລົດໄຟນີ້ເນາະ ແມ່ນສະຖານີ ແມ່ນຫຍັງ? ລົດໄຟ 신설동 ແມ່ນບໍ່? ຢູ່ໃນສະຖານີລົດໄຟນີ້ນະ ແມ່ນສະຖານີລົດໄຟ 신설동 ອັນນີ້ແມ່ນຊື່ຂອງສະຖານີລົດໄຟເນາະ ແມ່ນຕິ. ບັດນີ້ລາວເວົ້າວ່າ 내리실 문 ປະຕູ 내리다 ອັນນີ້ແມ່ນລົງບໍ່? ປະຕູທີ່ແມ່ນຄົນລູກຄ້າຈະລົງແມ່ນບໍ່? ຢູ່ທາງເບື້ອງຫຍັງ? ປະຕູທີ່ວ່າລູກຄ້າຈະລົງແມ່ນຢູ່ທາງເບື້ອງຊ້າຍເນາະ. ຢູ່ນີ້ແມ່ນ 성수 ເນາະ 성수 잠실 ຫຼືວ່າ 왕십리 방면 가실 분 ລູກຄ້າເນາະ ລູກຄ້າ ຫຼືເຂົາເອີ້ນວ່າຫຍັງ? ແຂກເນາະ ຄົນໂດຍສານເນາະ ເຂົາເອົາໄປໂດຍສານ. ຄົນໂດຍສານຫັ້ນນະ ຄົນໂດຍສານທີ່ຈະໄປທາງເມືອງ ຄົນໂດຍສານ ດຽວນີ້ ອັນນີ້ແມ່ນສະຖານີລົດໄຟ 신설동 ແມ່ນບໍ່? ແມ່ນຕິ. ສະນັ້ນປະຕູທີ່ຈະລົງແມ່ນຢູ່ທາງເບື້ອງ ດ້ານເມືອງ ປະຕູທີ່ຈະລົງແມ່ນຢູ່ເບື້ອງຊ້າຍມືແມ່ນບໍ່? ແມ່ນຕິ. ສະນັ້ນແມ່ນລູກຄ້າ ຫຼືວ່າຄົນໂດຍສານທີ່ວ່າຈະໄປທາງຫຍັງ? ຊິໄປທາງ 왕십리 ຈະໄປທາງ 잠실 ຈະໄປທາງ 성수 ຜູ້ໃດຢາກໄປທີ່ສະຖານທີ່ເຫຼົ່ານີ້ນະ ເຂົ້າໃຈບໍ່? 이번 역에서 ຢູ່ໃນສະຖານີນີ້ໃຫ້ແມ່ນ ອັນເມື່ອກີ້ອາຈານເວົ້າວ່າ 으로 ນີ້ແມ່ນຊິບອກໄປທາງບໍ່? ແມ່ນຕິ. ຢູ່ໃນສະຖານີນີ້ແມ່ນໄປສາຍທາງທີສອງນີ້ ເຂົ້າໃຈບໍ່? ແມ່ນຫຍັງ? ອັນນີ້ແມ່ນສາຍທາງລົດໄຟທີສອງບໍ່? ແມ່ນຕິ. ລົດໄຟໃຕ້ດິນແມ່ນຫຍັງ? ສາຍທາງທີສອງແມ່ນຫຍັງ? ພໍດີ 시기 ເຫັນບໍ່? ໃຫ້ປ່ຽນໄປຂີ່ລົດໄຟ ໃຫ້ປ່ຽນໄປຂີ່ລົດໄຟໃຕ້ດິນສາຍທາງທີສອງເນາະ ສຳລັບລູກຄ້າ ຫຼືວ່າສຳລັບຄົນໂດຍສານໃດທີ່ວ່າຈະປ່ຽນໄປຂີ່ ຈະໄປທາງ 성수 잠실 ເນາະ ເອົາເປັນ 성수 잠실 ຫຼື 왕십리 ເນາະ ເຂົ້າໃຈບໍ່? ໃຫ້ປ່ຽນໄປຂີ່ສາຍທາງທີສອງເດີເນາະ. ຕໍ່ໄປ ຂໍ້ສີ່ເນາະ 세워서 ອັນນີ້ແມ່ນມາຈາກຄຳວ່າ 세우다 ບວກກັບຫຍັງກ່ອນ? 아 어 서 ແມ່ນບໍ່? 아 어 서 ນີ້ເປັນ ອາຈານໃຊ້ເປັນສີມ່ວງເດີນະ. ເອົາ ຊອບແປຫຍັງ? ເພາະວ່າ ຫຼືວ່າແລ້ວ ອັນນີ້ເປັນໄວຍາກອນແມ່ນບໍ່? ແມ່ນຕິ ເຊວຕາມແມ່ນຫຍັງ? ຈອດເນາະ. ທີສອງ ມັນມາຈາກຄຳວ່າ ເນຣີຕາ ອັນນີ້ແມ່ນຫຍັງ? ລົງ ແມ່ນບໍ່? ຄອນນໍ ແມ່ນຫຍັງ? ຂ້າມ. ຄອນຍໍຊໍ ໃຊ້ເວລາແມ່ນບໍ່? ນີ້ ຄອນຍໍຊໍເນາະ. ເຫັນ ບັດນີ້ມາເບິ່ງຄຳນີ້ເວົ້າກ່ອນເນາະ. ເດີມຍອນ ອັນນີ້ແມ່ນໄວຍາກອນເນາະ. ເດີມຍອນ ຖ້າຈະ ຫຼືວ່າຖ້າຢາກຈະເນາະ. ຖ້າຢາກຈະຫຍັງ? ໄປອີເທວອນ. ຖ້າເຈົ້າຢາກຈະໄປທາງອີເທວອນຫັ້ນນະ ລາວບອກວ່າຫຍັງ? ຕ້ອງຂີ່ຫຍັງ? ລົດເມຢູ່ໃສ? ນີ້ຕິ ຖ້າຢາກຈະໄປອີເທວອນຫັ້ນນະ ຕ້ອງຂີ່ລົດເມຢູ່ໃສນະ? ນານີ້ຕອບວ່າຫຍັງ? ຢູ່ທາງມ້າລາຍແມ່ນບໍ່? ແມ່ນຫຍັງ? ຢູ່ທີ່ທາງມ້າລາຍນີ້ ແລ້ວໃຫ້ໄປທາງຂວາມືນະ ລ້ຽວຂວາ. ແມ່ນຫຍັງ? ແມ່ນຫຍັງ? ຢູ່ທີ່ທາງມ້າລາຍ. ພໍດີ ຂ້າມແມ່ນບໍ່? ຢູ່ນີ້ມີຄຳວ່າທາງບໍ່? ສະນັ້ນຂ້າມເນາະ. ມີຕິ ໝາຍຄວາມວ່າແມ່ນຂ້າມທາງ ຢູ່ທີ່ທາງມ້າລາຍແມ່ນບໍ່? ຂ້າມທາງຢູ່ທີ່ທາງມ້າລາຍ ແລ້ວກໍລ້ຽວຫຍັງ? ລ້ຽວຂວາເນາະ. ໃຫ້ເຈົ້າຂ້າມທາງຢູ່ທີ່ທາງມ້າລາຍ ແລ້ວກໍລ້ຽວຂວາເດີເນາະ. ຕໍ່ໄປ ຄອລເກສນິດາ ຕົວນີ້ແມ່ນໄດ້ມາຈາກແມ່ນ ຄອລຕາ. ຄອລຕານີ້ແປວ່າໂທເນາະ ບວກກັບແມ່ນກ່ອນຫຍັງ? ເກັດຕານະ ເກັດຕານີ້ແມ່ນແປວ່າຈະນະ ໂທ ໂອຕາ ມາ ຕຶດຕານີ້ແມ່ນຫຍັງ? ຟັງ ພາກູຕາເດ ປ່ຽນ ແມ່ນບໍ່? ປ່ຽນເນາະ. ບັດນີ້ມາເບິ່ງ ຈະປ່ຽນ ຈະຟັງ ຈະມາ ຈະໂທເນາະ. ຄຳນີ້ເວົ້າຫຍັງ? ຈິກຶມ ດຽວນີ້ບໍ່? ຄິມ ຄົວຈັງນິມ ແມ່ນຫຍັງ? ຫົວໜ້າ. ດຽວນີ້ຫົວໜ້າຄິມຫັ້ນນະ ຈາຣິເອ ອັນເຄຊິນເດ. ດຽວນີ້ຫົວໜ້າຄິມແມ່ນຫຍັງ? ບໍ່ຫຍັງ? ຈາຣິນີ້ແປວ່າບ່ອນນັ່ງແມ່ນບໍ່? ນີ້ຕິ ໝາຍຄວາມວ່າ ຈາຣິເອ ອັນເຄຊິນເດ ມີຄວາມໝາຍວ່າບໍ່ຢູ່ຫັ້ນນະເນາະ. ດຽວນີ້ຫົວໜ້າຄິມບໍ່ຢູ່ໃນທີ່ນັ່ງຂອງລາວ ບໍ່ໄດ້ຢູ່ທີ່ບ່ອນນັ່ງຂອງລາວເນາະ. ເມໂມ ເມໂມ ອັນນີ້ແມ່ນຫຍັງ? ເມໂມນີ້ແປວ່າບັນທຶກເນາະ. ນຳກີຕາ ນຳກີຕານີ້ແປວ່າຝາກ. ເມໂມ ນຳກີຕາ ແປວ່າຝາກຂໍ້ຄວາມເນາະ ເຫັນບໍ່? ໂອເຄ ດຽວນີ້ແມ່ນຄຳນີ້ຕອບວ່າ ຈິກຶມ ຄິມ ຄົວຈັງນິມ ຈາຣິເອ ອັນເຄຊິນເດ ແມ່ນບໍ່? ດຽວນີ້ຫົວໜ້າຄິມນະບໍ່ຢູ່ ເຂົ້າໃຈບໍ່? ດຽວນີ້ຫົວໜ້າຄິມບໍ່ຢູ່ເນາະ ສະນັ້ນໃຫ້ເຈົ້າຝາກຂໍ້ຄວາມໃຫ້ລາວບໍ່ເນາະ. ອັນນີ້ຄຳນີ້ລາວສະເໜີແມ່ນບໍ່? ໃຫ້ເຈົ້າຝາກຂໍ້ຄວາມໃຫ້ລາວບໍ່? ບັດນີ້ນານີ້ເປັນຜູ້ໂທມາເນາະ ນາຕອບວ່າຫຍັງ? ບໍ່. ປະຕິເສດແມ່ນບໍ່? ແມ່ນຕິ ດຽວນີ້ນານີ້ປະຕິເສດວ່າບໍ່ແມ່ນຫຍັງ? ເທື່ອໜ້າເນາະ ນາຈຸງເງ ໝາຍຄວາມວ່າບຶດໜຶ່ງ ຫຼືວ່າຄາວໜ້າ ຫຼືວ່າເທື່ອໜ້າເນາະ ແມ່ນຫຍັງ? ຂໍຫຍັງ? ອີກຄັ້ງ ແມ່ນຫຍັງ? ຂໍດີ ແມ່ນຕິ ຄາວໜ້າເນາະ ຂ້ອຍຈະໂທໄປອີກເທື່ອໜຶ່ງ ຂ້ອຍຈະໂທໄປອີກຄັ້ງ ແມ່ນບໍ່? ຄາວໜ້າເນາະ ຂ້ອຍຈະໂທໄປອີກຄັ້ງ. ຕໍ່ໄປນະ ໂອລກາໂຍ ອັນນີ້ແມ່ນໄວຍາກອນເນາະ ໂອຕາ ບວກກັບໄວຍາກອນຫຍັງ? ໄວຍາກອນໂຕນີ້ແມ່ນຖ້າວ່າມີສະກົດແມ່ນໄປກັບອຶລເນາະ, ຖ້າວ່າບໍ່ມີສະກົດໄປກັບລີອຶລ ກາໂຢເນາະ. ໄວຍາກອນກາໂຢນີ້ແມ່ນໃຊ້ໃນການ ບາງເທື່ອເຂົາເຈົ້າໃຊ້ໃນການຊັກຊວນ ຫຼືວ່າໃຊ້ໃນການຖາມເນາະ ເຂົ້າໃຈບໍ່? ໂຕນີ້ແມ່ນໃຊ້ເປັນປະໂຫຍກຄຳຖາມຕົວນັ້ນເນາະ ໂຕນີ້ເນາະ ກາໂຢເນາະ. ແລ້ວກໍທີສອງ ຄອລລີຕາ ໃຊ້ເວລາ ແມ່ນບໍ່? ອັນນີ້ແມ່ນມາເນາະ. ທີນີ້ ໂພເນຕາແມ່ນຫຍັງ? ໂພເນຕາແມ່ນຫຍັງ? ສົ່ງ ແມ່ນບໍ່? ສົ່ງ. ຄິດາດີຕາແມ່ນຫຍັງ? ລໍຖ້າ ແມ່ນບໍ່? ຂ້ອຍຫຍັງ? ຂ້ອຍຢາກຈະສົ່ງຫຍັງ? ໂຊໂພແມ່ນຫຍັງ? ພັດສະດຸແມ່ນບໍ່? ຂ້ອຍຢາກຈະສົ່ງພັດສະດຸແມ່ນບໍ່? ຂ້ອຍຢາກສົ່ງພັດສະດຸເນາະ. ດຽວນີ້ຂ້າເວົ້າວ່າ ຂ້ອຍຢາກສົ່ງພັດສະດຸເນາະ. ຮອດແມ່ນຫຍັງ? ຮອດໃສ? ອິນໂດເນເຊຍ. ອິນໂດເນ ໄປຮອດແມ່ນຫຍັງ? ອິນໂດເນເຊຍແມ່ນບໍ່? ແມ່ນຫຍັງ? ອອລມານາ ເທົ່າໃດ? ແມ່ນຕິ? ເທົ່າໃດ? ຢູ່ດຽວນີ້ເບິ່ງເນາະ ໜ້າຕອບວ່າຫຍັງ? ໜ້າເວົ້າວ່າ ອິລຈຸລຊົງໂຕນະ ປະມານໜຶ່ງອາທິດເນາະ ຈະຮອດ. ແມ່ນຫຍັງ? ຢູ່ລຸ່ມນີ້ລາວຕອບວ່າປະມານໜຶ່ງອາທິດຈະຮອດບໍ່? ສະແດງຢູ່ເທິງລາວຖາມກ່ຽວກັບຫຍັງນີ້? ຂໍ້ທີ ແມ່ນຕິ ອອລມານາ ຄໍດິລກາໂຢ ອອລມານາ ຄໍດິລກາໂຢ ໝາຍຄວາມວ່າໃຊ້ເວລາເທົ່າໃດ? ໄປຮອດອິນໂດເນເຊຍນະ ໃຊ້ເວລາເທົ່າໃດເນາະ? ລາວຕອບວ່າ ປະມານໜຶ່ງອາທິດກໍຈະຮອດແລ້ວເນາະ. ຕໍ່ໄປ ຂໍ້ທີເຈັດເນາະ ຂໍ້ທີເຈັດ ຊີຈິກ ໂຕນີ້ແມ່ນຫຍັງ? ຊີຈິກຮາຕາເນາະ ບວກກັບແມ່ນກ່ອນ. ດຽວນີ້ແມ່ນຕົວສະກົດຕົວລໍຕົວລຸ່ມນີ້ເນາະ ແມ່ນມາຈາກຕົວນີ້ນະ ອື ຫຼືວ່າລີອື ມາບວກກັບວ່າຫຍັງ? ກໍເອໂຢ ແມ່ນບໍ່? ກໍເອໂຢ ກໍເອໂຢນີ້ແມ່ນຫຍັງ? ຈະບໍ່ ໄວຍາກອນບໍ່? ມີຕິ ຊີຈິກແປວ່າສະໝັກວຽກເນາະ ສະໝັກວຽກເນາະ. ບາດນີ້ ຄຽວດົນແມ່ນຫຍັງ? ຄຽວດົນ ແຕ່ງງານບໍ່? ມີຕິ ອັນນີ້ແມ່ນໄວຍາກອນນະ ຈະແຕ່ງງານ. ອີຊາແມ່ນຫຍັງ? ຈະຍ້າຍຫຍັງ? ຈະຍ້າຍບ້ານແມ່ນບໍ່? ຊຸຍເກີນແມ່ນຫຍັງ? ຈະໄປວຽກບໍ່? ເຂົ້າວຽກແມ່ນບໍ່? ຫຼືວ່າຈະໄປວຽກບໍ່? ບາດນີ້ມາເບິ່ງເນາະ ຢູ່ທີ່ນີ້ລາວວ່າ ຮຽນຈອຍ ເຈົ້າຈະແມ່ນຫຍັງ? ເມື່ອໃດ? ຮຽນຈອຍ ເຈົ້າຈະ ເຕັ້ນໆໆ ອັນນີ້ເມື່ອໃດ ແມ່ນບໍ່? ເຈົ້າຈະແມ່ນຫຍັງ? ເມື່ອໃດ? ບາດນີ້ຮຽນຈອຍຕອບວ່າຫຍັງ? ໂອ້ ຂ້ອຍແມ່ນຫຍັງ? ຂ້ອຍແມ່ນຫຍັງ? ອັນນີ້ແລ້ວ ແມ່ນບໍ່? ຂ້ອຍເຮັດແລ້ວບໍ່? ດຽວນີ້ນະ ຂ້ອຍມີຫຍັງ? ລູກສາວ ແມ່ນຫຍັງ? ຂ້ອຍມີລູກສາວສອງຄົນແລ້ວເນາະ. ສະແດງວ່າຢູ່ເທິງລາວຖາມແບບຫຍັງ? ລາວຈຶ່ງຕອບວ່າ ຂ້ອຍເຮັດແລ້ວ ຂ້ອຍມີລູກສາວສອງຄົນແລ້ວເນາະ. ແມ່ນຫຍັງ? ເຂົ້າໃຈ? ຮະ? ສອງບໍ່? ຮຽນຈອຍ ຮຽນຈອຍ ເຈົ້າຈະແຕ່ງງານເມື່ອໃດ? ຮຽນຈອຍ ເຈົ້າຈະແຕ່ງງານເມື່ອໃດ? ນະ ຂ້ອຍຈະຫຍັງ? ຂ້ອຍແມ່ນຫຍັງ? ໄດ້ຫຍັງ? ຂ້ອຍແຕ່ງງານແລ້ວເນາະ ດຽວນີ້ຂ້ອຍມີລູກສາວຢູ່ສອງຄົນແລ້ວເນາະ. ແກແປດ ຊາລຕາ ບວກກັບແມ່ນກ່ອນຫຍັງ? ໂກນບໍ່? ໂກນນີ້ແປຫຍັງ? ໂອ້ຍ ບໍ່ແມ່ນເນາະ. ໂກນນີ້ແມ່ນໄດ້ມາຈາກແມ່ນ ໂກກັບອິດຕານີ້ມັນນຳກັນບໍ່? ໂກອິດຕາແມ່ນຫຍັງ? ກຳລັງບໍ່? ມີຕິ ອັນນີ້ອາໄສຢູ່ນະ ອາໄສ ຊ້າງ 팔다면 ຂາຍ 구하다면 ຊອກແມ່ນບໍ່? ນີ້ເດ້ ໃກ້ໆນີ້ເນາະ ໃກ້ໆນີ້ນະ ມີຫຍັງ? ເຮືອນທີ່ສະອາດບໍ່? ຢູ່ແຖວໃກ້ໆນີ້ນະ ມີຫຍັງ? ມີເຮືອນທີ່ວ່າສະອາດບໍ່ເນາະ? ແມ່ນຫຍັງ? ຂ້ອຍກຳລັງຫຍັງ? ຂ້ອຍກຳລັງຫຍັງ? ແມ່ນຫຍັງກັບເຮືອນນີ້? ທາງນັ້ນນີ້ລາວຖາມວ່າຫຍັງ? ມີເຮືອນທີ່ສະອາດບໍ່ ແມ່ນບໍ່? ນີ້ຕິ ຂ້ອຍກຳລັງຫຍັງກັບເຮືອນນີ້? ຢູ່ລຸ່ມນີ້ລາວຕອບວ່າ ໂດຍ ແມ່ນຫຍັງ? ຢູ່ໃກ້ສະຖານີລົດໄຟໃຕ້ດິນແມ່ນບໍ່? ມີເຮືອນທີ່ດີຫຼັງໜຶ່ງ. ສະແດງວ່າຢູ່ເທິງນີ້ລາວກຳລັງເຮັດຫຍັງນີ້? ເຂົ້າໃຈ? ຂ້ອຍກຳລັງຫຍັງ? ຊອກຫາ ຂ້ອຍກຳລັງຊອກຫາເຮືອນທີ່ດີເນາະ ຫຼັງໜຶ່ງເນາະ. ໂອເຄ ເບິ່ງເນາະ ຂໍ້ທີໜຶ່ງເນາະ ຂໍ້ທີໜຶ່ງ ໂອເຄ ຢາກແມ່ນຫຍັງ? ຢາກແມ່ນ ຢາບໍ່? ເຊັກເດ້ ປຶ້ມ ໂອດເດ້ ເຄື່ອງນຸ່ງວ່າ ບັດນີ້ຂ້ອຍ ມັກໄມ້ບໍ່? ມັກໄມ້ 어제 ມື້ວານເນາະ 서점 ແມ່ນຫຍັງ? 서점 ຮ້ານຂາຍປຶ້ມແມ່ນບໍ່? ໄປແມ່ນບໍ່? ມື້ວານນີ້ ດຽວນີ້ຂ້າເວົ້າແມ່ນບໍ່? ຂ້າເວົ້າ ຂ້າຖາມວ່າຫຍັງ? ມື້ວານນີ້ເຈົ້າໄປຫຍັງ? ຮ້ານຂາຍປຶ້ມແມ່ນບໍ່? ເຈົ້າໄດ້ຊື້ຫຍັງ? ຊື້ໂຕນີ້ແມ່ນບໍ່? ຫຼາຍບໍ່? ລາວຖາມເນາະ ໃຊ່ບໍ່? ຊື້ແມ່ນຫຍັງ? ອັນນີ້ນະເນາະ ຢູ່ລຸ່ມນີ້ລາວຕອບວ່າຫຍັງ? ທີໜຶ່ງ ໃຫ້ນ້ອງສັງເກດເນາະ ທີໜຶ່ງແມ່ນດຽວນີ້ແມ່ນລາວເວົ້າວ່າຢູ່ໄປຮ້ານຂາຍປຶ້ມແມ່ນບໍ່? ແມ່ນຕິ. ອັນທີສອງ ຢູ່ນີ້ລາວຕອບວ່າໂດຍ ຂ້ອຍຊື້ຫຍັງ? ຂ້ອຍຊື້ 10 ຫົວແມ່ນບໍ່? ແມ່ນຕິ. ສະແດງວ່າລາວຊື້ຫຍັງນີ້? ຂໍ້ທີສອງບໍ່? ມື້ວານນີ້ເຈົ້າໄປຮ້ານຂາຍປຶ້ມນະ ເຈົ້າໄດ້ຊື້ປຶ້ມ ເຈົ້າຊື້ໄດ້ປຶ້ມຫຼາຍບໍ່? ມື້ວານນີ້ເຈົ້າໄປຮ້ານຂາຍປຶ້ມ ເຈົ້າຊື້ປຶ້ມຫຼາຍບໍ່? ລາວຕອບວ່າ ແນ່ ແມ່ນຫຍັງ? 10권 샀어요. ແມ່ນຂ້ອຍໄດ້ຊື້ 10 ຫົວແມ່ນບໍ່? ຕໍ່ໄປຂໍ້ທີສອງເນາະ ຂໍ້ທີສອງ ຂໍ້ທີໜຶ່ງ 이름 ແມ່ນຫຍັງ? 이름 ຊື່ແມ່ນບໍ່? 취미 ກິດຈະກຳ ເວລາວ່າງແມ່ນບໍ່? ກິດຈະກຳທີ່ຫຼິ້ນໃນເວລາວ່າງແມ່ນບໍ່? ໃນແມ່ນຫຍັງ? ອາຍຸແມ່ນບໍ່? 성격 ແມ່ນຫຍັງ? 성격 ແມ່ນຫຍັງ? ນິໄສເນາະ 성격 ເນາະ ເຫັນບໍ່? ນິໄສໃຈຄໍນະ. ບາດນີ້ມາເບິ່ງເນາະ ຢູ່ໃນນີ້ຂ້ານີ້ຖາມກ່ອນນະ ຂ້າເວົ້າວ່າ ລິກຄີ ລິກຄີ ອັນນີ້ແມ່ນຊື່ຄົນບໍ່? ແມ່ນຫຍັງ? ນີ້ ລິກຄີແມ່ນຫຍັງ? ອັນນີ້ຂອງເຈົ້ານະແມ່ນຫຍັງ? ບາດນີ້ລິກຄີຕອບວ່າຫຍັງ? ລິກຄີນີ້ ລິກຄີບອກວ່າຂ້ອຍມັກຫຼິ້ນຫຍັງ? ຂ້ອຍມັກຫຼິ້ນເກມແມ່ນບໍ່? ຂ້ອຍມັກຫຼິ້ນເກມໃນຄອມພິວເຕີເນາະ. ແລ້ວກໍທ້າຍອາທິດບໍ່? ທ້າຍອາທິດນະ ຂ້ອຍຫຼິ້ນເກມຫຍັງ? ຢູ່ເຮືອນ. ທ້າຍອາທິດນະ ຂ້ອຍມີແຕ່ຫຼິ້ນເກມຢູ່ເຮືອນຕະຫຼອດເນາະ. ການຫຼິ້ນເກມ ການມັກຫຼິ້ນເກມນີ້ແມ່ນຫຍັງ? ເຂົ້າໃຈ ເຫັນບໍ່? ການຫຼິ້ນເກມນີ້ແມ່ນເຂົາເຈົ້າເອີ້ນວ່າກິດຈະກຳເວລາວ່າງເນາະ ເຫັນບໍ່? ສິ່ງທີ່ເຂົາເຈົ້າມັກເຮັດໃນເວລາວ່າງຫັ້ນນະ. ສະນັ້ນຂໍ້ນີ້ແມ່ນຂໍ້ທີສອງເນາະ 취미. ລິກຄີ ລິກຄີ 씨는 취미가 뭐예요? ລິກຄີ ກິດຈະກຳເວລາວ່າງຂອງເຈົ້າແມ່ນຫຍັງ? ລິກຄີກໍເລີຍຕອບວ່າຫຍັງ? ຂ້ອຍມັກແມ່ນຫຍັງ? ຫຼິ້ນເກມໃນຄອມພິວເຕີ. ທ້າຍອາທິດນະ ຂ້ອຍມີແຕ່ຫຼິ້ນແຕ່ເກມໃນຄອມພິວເຕີນະ. ຕໍ່ໄປເນາະ ຂໍ້ທີສາມ ໂອເຄ 10개 ແມ່ນຫຍັງ? 10개. 10 ອັນແມ່ນບໍ່? 10 ອັນ ຫຼືວ່າ 10 ໜ່ວຍເນາະ. 열 장 ແມ່ນຫຍັງ? 열 장 10 ໃບ ຫຼືວ່າ 10 ຜືນ ຫຼືວ່າ 10 ແມ່ນຫຍັງ? ກ້ອນເນາະ. ໃບນີ້ແມ່ນໃຊ້ກັບແມ່ນຫຍັງ? ເຈ້ຍບໍ່? ແມ່ນຕິ. ຜືນໃຊ້ກັບເຄື່ອງນຸ່ງບໍ່? ແມ່ນຕິ. ເພາະວ່າ 장 ນີ້ມີຢູ່ຄວາມໝາຍຢູ່ສາມອັນເນາະ ເຂົ້າໃຈບໍ່? ແລ້ວກໍໃຊ້ກັບດິນຈີ່ເນາະ 10 ກ້ອນເນາະ ເຂົ້າໃຈບໍ່? 열 채 ແມ່ນຫຍັງ? 10 ອັນນີ້ໃຊ້ກັບເຮືອນບໍ່? 10 ຫຼັງບໍ່? ເຮືອນ 10 ຫຼັງເນາະ. 열 층 ແມ່ນຫຍັງ? 10 ຫຍັງ? 10 ຊັ້ນແມ່ນບໍ່? ເຮືອນ 10 ຊັ້ນເນາະ. ບາດນີ້ມາເບິ່ງ ຂ້າເວົ້າກ່ອນເນາະ ຂ້າເວົ້າວ່າ 영수 씨 ແມ່ນຫຍັງ? 영수 ຫ້ອງການບໍ່? 영수 ແມ່ນຫຍັງ? ຫ້ອງການເຈົ້ານະ 어디에 있어요 ແມ່ນຫຍັງ? ແມ່ນຕິ 영수 ຫ້ອງການຂອງເຈົ້ານະຢູ່ 어디에 있어요? 영수 ຫ້ອງການຂອງເຈົ້ານະຢູ່ໃສ? ບາດນີ້ 영수 ຕອບວ່າຫຍັງນີ້? 영수 ຕອບວ່າ ຫ້ອງການຂອງຂ້ອຍແມ່ນບໍ່? ຢູ່ເນາະ ນີ້ມັນແປຢູ່ເນາະ. ຫ້ອງການຂອງຂ້ອຍຢູ່ຫຍັງ? ແມ່ນຕິ. ອັນນີ້ແມ່ນ 빌딩 ແມ່ນຕຶກເນາະ ເຂົ້າໃຈບໍ່? ຕຶກ 국제 ເຂົ້າໃຈບໍ່? ອັນ 국제 ນີ້ແມ່ນຊື່ຂອງຕຶກເນາະ. ລາວວ່າຫ້ອງການຂອງຂ້ອຍນະຢູ່ຫຍັງ? ຕຶກ 국제 ແມ່ນຫຍັງ? ຂໍ້ທີ ອັນນີ້ຂໍ້ທີ 10 ມີຢູ່ສອງຄວາມໝາຍເນາະ 10 ຊັ້ນ ຫຼືວ່າແມ່ນຫຍັງ? ຊັ້ນ 10 ກໍໄດ້ນະ ເຂົ້າໃຈບໍ່? ສະນັ້ນໃນທີ່ນີ້ຈະແປຄວາມໝາຍທີສອງເນາະ ຊັ້ນ 10 ເນາະ ເຂົ້າໃຈບໍ່? 제 사무실은 국제 빌딩 10 층에 있어요. ຢູ່ທີ່ແມ່ນຫຍັງ? ຊັ້ນທີ 10 ແມ່ນຫຍັງ? ຂອງຕຶກ 국제 ແມ່ນບໍ່? ຫ້ອງການຂ້ອຍແມ່ນບໍ່? ຕໍ່ໄປ ຂໍ້ທີສີ່ເດ້ 안과 ແມ່ນ 안과 ພະແນກປົວຕາແມ່ນບໍ່? ພະແນກຕາແມ່ນບໍ່? 내과 ແມ່ນຫຍັງ? ພະແນກຫຍັງ? ພະແນກພາຍໃນແມ່ນບໍ່? 치과 ແມ່ນຫຍັງ? ພະແນກປົວແຂ້ວບໍ່? ທີສີ່ເດ້ 외과 ແມ່ນຫຍັງ? ພະແນກຜ່າຕັດແມ່ນບໍ່? ແມ່ນຕິ. ບາດນີ້ມາເບິ່ງ ທີນີ້ຂໍ້ ຂ ນີ້ເນາະ ຂ ນີ້ແມ່ນລາວເວົ້າຈັ່ງໃດ? ທີນີ້ແມ່ນມັນຈົ່ງວ່າງຢູ່ທີ່ 나 ແມ່ນບໍ່? ແມ່ນຕິ. 나 ນີ້ເວົ້າວ່າ ສະນັ້ນລອງໄປນະ ນີ້ເນາະ ສະນັ້ນລອງໄປ ໄປໃສ? ບໍ່ຮູ້ເນາະ ເຮົາຕ້ອງໄດ້ເບິ່ງຈາກ ຂ ກ່ອນເນາະ. ຂ ນີ້ລາວເວົ້າຈັ່ງໃດ? ເຈັບຫຍັງ? 이 ເຈັບແຂ້ວແມ່ນບໍ່? 이 ນີ້ມັນແຂ້ວແມ່ນບໍ່? ແມ່ນຕິ. ເພາະວ່າເຈັບແຂ້ວຫຼາຍເນາະ. 음식을 잘 씹다 ນີ້ແປວ່າຄືຄ້ຽວ ຫຼືວ່າແມ່ນຫຍັງ? ຄ້ຽວ ຫຼືວ່າແມ່ນຫຍັງ? ຫຍ້ຳຫັ້ນນະ ຄຳວ່າຫຍ້ຳອາຫານຫັ້ນນະ ບໍ່ສາມາດຫຍັງ? ບໍ່ສາມາດຄ້ຽວອາຫານໄດ້ ເຂົ້າໃຈບໍ່? ເພາະວ່າເຈັບແຂ້ວນະ ສະນັ້ນຂ້ອຍບໍ່ສາມາດຫຍ້ຳ ຫຼືວ່າຂ້ອຍບໍ່ສາມາດຄ້ຽວອາຫານໄດ້ເນາະ. ບາດນີ້ລາວກໍເລີຍເວົ້າວ່າ ສະນັ້ນລອງໄປໃສ? ລາວເຈັບແຂ້ວບໍ່? ສະນັ້ນໄປໃສນີ້? ພໍດີ ເຂົ້າໃຈບໍ່? ສະນັ້ນລອງໄປທີ່ພະແນກແມ່ນຫຍັງ? ປົວແຂ້ວເບິ່ງເນາະ. ສະນັ້ນລອງໄປທີ່ພະແນກປົວແຂ້ວເນາະ. ຕໍ່ໄປຫ້າເນາະ. ໂອເຄ 화요일 ແມ່ນຫຍັງ? ວັນຫຍັງ? ວັນອັງຄານເນາະ. 수요일 ແມ່ນຫຍັງ? ວັນພຸດເນາະ. 목요일 ວັນພະຫັດເນາະ. 토요일 ແມ່ນຫຍັງ? ວັນເສົາເນາະ. 우리 회사 ບໍລິສັດບໍ່? ຂອງຂ້ອຍເນາະ. ບໍລິສັດຂ້ອຍນະ ບໍລິສັດຂອງພວກເຮົານະ. ທີ່ບໍລິສັດຂອງພວກເຮົາເນາະ ແມ່ນຫຍັງ? ອັນນີ້ແມ່ນຫຍັງ? 일하다 ແມ່ນຫຍັງ? ເຂົາເຈົ້າເຮັດວຽກບໍ່? ເຕເນາະ ເຕ ເຕຫຍັງ? ເຕວັນຈັນແມ່ນບໍ່? ກະຈິແມ່ນຫຍັງ? ຫາ ວັນຫຍັງ? ວັນສຸກແມ່ນບໍ່? ຢູ່ບໍລິສັດເຮົານະ ຢູ່ບໍລິສັດຂອງພວກເຮົານະ ເຂົາເຈົ້າແມ່ນເຮັດວຽກແຕ່ວັນຈັນຫາວັນສຸກແມ່ນບໍ່? ແລ້ວເຂົາເຈົ້າແມ່ນຫຍັງ? ພັກຜ່ອນ ເອົາວັນທິດແມ່ນບໍ່? ແລະ ອັນນີ້ແມ່ນແລະເນາະ ວັນທິດແລະຫຍັງ? ວັນຫຍັງເຂົາເຈົ້ານີ້ພັກຜ່ອນນີ້? ແມ່ນຫຍັງ? ວັນຈັນໄປຫາວັນສຸກບໍ່? ເຂົາເຈົ້າເຮັດວຽກບໍ່? ແມ່ນຕິ? ແລ້ວກໍວັນທິດກັບວັນຫຍັງເຂົາເຈົ້າພັກຜ່ອນນີ້? ເອົາຕິ ແມ່ນຕິ? ວັນທິດກັບວັນເສົາແມ່ນບໍ່? ວັນເສົາແລະວັນທິດພວກເຮົາແມ່ນຫຍັງ? ພັກແມ່ນບໍ່? ວັນຈັນຫາວັນສຸກແມ່ນພວກເຮົາເຮັດວຽກ ແລະແມ່ນຫຍັງ? ວັນເສົາວັນທິດພວກເຮົາພັກວຽກນະ. ຕໍ່ໄປ 현금 ແມ່ນຫຍັງ? 현금 ເງິນສົດເນາະ. 도장 ກາປະທັບເນາະ ໃຄບໍ່? ກາຈ້ຳຫັ້ນນະເນາະ. 세금 ຄ່າພາສີເນາະ ໃຄວ່າເງິນພາສີ ຫຼືວ່າຄ່າພາສີນະ. 영수증 ໃບບິນເນາະ 영수증 ເນາະ ໃບບິນເນາະ. 영수증 ໃບບິນ. 신용카드로 계산해도 됩니까? 신용카드로 계산해도 됩니까? ເນາະ ແປຫຍັງ? 신용카드 ແມ່ນຫຍັງ? ບັດຫຍັງ? ເຄດິດແມ່ນບໍ່? 계산 ແມ່ນວ່າຊຳລະເນາະ ແມ່ນຕິ? ກໍໄດ້ບໍ່? ໃຄບໍ່? 신용카드로 계산해도 돼요 ແປວ່າຫຍັງ? ຊຳລະ ຫຼືວ່າຈ່າຍບໍ່? ຊຳລະດ້ວຍຫຍັງ? ດ້ວຍບັດເຄດິດບໍ່? 도 돼요 ກໍໄດ້ບໍ່ນະ? ຂໍຊຳລະດ້ວຍຫຍັງ? ບັດເຄດິດໄດ້ບໍ່? ໂອເຄ ຂໍຊຳລະດ້ວຍຫຍັງ? ບັດເຄດິດໄດ້ບໍ່ເນາະ? ລາວບອກວ່າຫຍັງ? 죄송합니다 ແມ່ນຫຍັງ? ຂໍໂທດບໍ່? 카드 ຂໍໂທດນຳບັດເນາະ 안됩니다 ບໍ່ໄດ້. ຢູ່ໃນນີ້ລາວຖາມ ລາວຢາກຊຳລະແມ່ນຫຍັງ? ດ້ວຍບັດເຄດິດແມ່ນບໍ່? ແມ່ນຕິ? ແຕ່ວ່າດຽວນີ້ແມ່ນ 죄송합니다 ແມ່ນໝາຍຄວາມວ່າລາວຫຍັງ? ປະຕິເສດແມ່ນບໍ່? ແມ່ນຕິ? 죄송합니다 ຂໍໂທດນະ ໝາຍຄວາມວ່າຫຍັງ? ລາວປະຕິເສດເນາະ ບັດນີ້ໃຊ້ບໍ່ໄດ້ແມ່ນບໍ່? ແມ່ນຫຍັງ? ຊຳລະແມ່ນຫຍັງ? ຫຼືວ່າຈ່າຍເນາະ ໃຫ້ຊຳລະດ້ວຍຫຍັງ? ດ້ວຍຫຍັງນີ້? ຖ້າວ່າຊຳລະດ້ວຍບັດບໍ່ໄດ້ ສະແດງວ່າຕ້ອງຊຳລະດ້ວຍຫຍັງນີ້? ຂໍ້ທີໜຶ່ງແມ່ນບໍ່? 현금 ຊຳລະດ້ວຍແມ່ນຫຍັງ? ເງິນສົດໃຫ້ແດ່ແມ່ນບໍ່? 현금으로 계산해 주세요. ກະລຸນາຊຳລະດ້ວຍແມ່ນຫຍັງ? ເງິນສົດໃຫ້ແດ່ເນາະ. ຕໍ່ໄປນະ 오늘은 월요일입니다. ແມ່ນຫຍັງ? ແມ່ນຫຍັງ? ມື້ນີ້ແມ່ນ ເບິ່ງຄຳຕອບກ່ອນເນາະ ຄຳຕອບ 화요일 ແມ່ນຫຍັງ? ອັງຄານເນາະ. 수요일 ວັນສຸກ ວັນພະຫັດເນາະ. 금요일 ວັນຫຍັງ? ວັນສຸກເນາະ ແມ່ນຕິ? 오늘은 월요일입니다. ແມ່ນຫຍັງ? ມື້ນີ້ບໍ່ແມ່ນຫຍັງ? ມື້ນີ້ແມ່ນວັນຈັນແມ່ນບໍ່? ມື້ນີ້ວັນຈັນ. ມື້ອື່ນເດ ແມ່ນຫຍັງ? ແມ່ນຫຍັງ? ທາງໜ້ານີ້ແມ່ນວັນຈັນແລ້ວບໍ່? ມື້ນີ້ບໍ່ ເປັນວັນຈັນບໍ່? ມື້ອື່ນເດ ວັນ ກໍດີ ວ່າຫຍັງ? ນີ້ ມື້ນີ້ແມ່ນວັນຈັນບໍ່? ມື້ອື່ນແມ່ນວັນອັງຄານນະ. ຂໍ້ທີໜຶ່ງເນາະ 화요일. ແປດເດ 통장 ແມ່ນຫຍັງ? 통장 ບັນຊີທະນາຄານບໍ່? 송금 ແມ່ນຫຍັງ? ໂອນ. 환전 환전 ແມ່ນຫຍັງ? ແລກປ່ຽນເງິນຕາບໍ່ເນາະ? 편지 ຈົດໝາຍບໍ່? ທີໜຶ່ງ ຄ່າເນາະ ຄ່າກ່ອນເນາະ. ຄ່ານີ້ລາວວ່າເງິນເກົາຫຼີບໍ່? ບໍ່ແມ່ນ ໂດລາບໍ່? ໂດລາ. ອັນນີ້ເງິນເກົາຫຼີເນາະ. ຢູ່ໃນນີ້ ອັນນີ້ສຳຄັນເນາະ ໃຄບໍ່? 을 ກັບ 으로 ເນາະ. ຢູ່ນີ້ແມ່ນ 을 ອັນນີ້ແມ່ນຕົ້ນທາງ ໃຄບໍ່? ສິ່ງທີ່ເປັນຕົ້ນ ແມ່ນຫຍັງ ເຂົາເອີ້ນແມ່ນຫຍັງວະ? ອັນນີ້ເປັນຕົ້ນທາງເນາະ. ແລ້ວກໍ 으로 ນີ້ແມ່ນ 으로 ນີ້ເຮົາຮຽນແລ້ວບໍ່? 으로 ນີ້ແມ່ນມີສອງຄວາມໝາຍບໍ່? ອັນໜຶ່ງແມ່ນຊີ້ບອກປາຍທາງບໍ່? ອັນທີສອງແປວ່າດ້ວຍແມ່ນບໍ່? ນີ້ເດ້ 으로 ເນາະ. ບາດນີ້ ດຽວນີ້ແມ່ນໝາຍເຖິງວ່າ ໂດລານີ້ຈະກາຍມາເປັນໂດລານະ ຈະກາຍເປັນເງິນເກົາຫຼີນະ. ດຽວນີ້ແມ່ນເງິນເກົາຫຼີເປັນປາຍທາງບໍ່? ແລ້ວກໍເງິນໂດລານີ້ຈະເປັນຕົ້ນທາງແມ່ນບໍ່? ນີ້ເດ້ ເພາະວ່າເຂົາເຈົ້າໃສ່ 을 ຢູ່ທີ່ໂດລານະ ໝາຍຄວາມວ່າຈະເອົາເງິນໂດລານີ້ປ່ຽນ. ດຽວນີ້ແມ່ນລາວຢາກປ່ຽນບໍ່? ນີ້ເດ້ ຢາກເນາະ. ດຽວນີ້ແມ່ນລາວຢາກປ່ຽນຫຍັງ? ເງິນໂດລາກາຍເປັນເງິນຫຍັງ? ເກົາຫຼີ ແມ່ນບໍ່? ຖ້າສົມມຸດວ່າຢູ່ບ່ອນນີ້ນະ ເຮົາເອົາຫຍັງ? ເອົາຄຳວ່າ 으로 ໃສ່ບ່ອນທາງໜ້ານີ້ ແລ້ວເຮົາເອົາຄຳວ່າ 로 ໃສ່ທາງໜ້ານີ້ ແລ້ວເອົາຄຳວ່າ 을 ໃສ່ທາງຫຼັງນີ້ ມີຄວາມໝາຍວ່າຈະປ່ຽນເງິນເກົາຫຼີເປັນເງິນໂດລາ. ເຂົ້າໃຈບໍ່? ສະນັ້ນປະໂຫຍກນີ້ມີຄວາມໝາຍວ່າ ຂ້ອຍຢາກປ່ຽນຫຍັງ? ເງິນໂດລາໄປເປັນເງິນຫຍັງ? ເງິນເກົາຫຼີແມ່ນບໍ່? ຂ້ອຍຢາກປ່ຽນເງິນໂດລາໄປເປັນເງິນເກົາຫຼີ. ສະນັ້ນ ຕ້ອງຫຍັງ? ຕ້ອງ ຫຼືວ່າຄວນເນາະ? ຂ້ອຍຄວນໄປບ່ອນໃດ? ຂ້ອຍຄວນໄປໃສແມ່ນບໍ່? ນີ້ເດ້ ຂ້ອຍຢາກປ່ຽນເງິນໂດລາໄປເປັນເງິນເກົາຫຼີເນາະ. ສະນັ້ນຂ້ອຍຄວນທີ່ຈະໄປບ່ອນໃດ? ຢູ່ໃນນີ້ ດຽວນີ້ຢາກຮູ້ວ່າລາວຢາກ ດຽວນີ້ແມ່ນລາວຢາກຫຍັງ? ຢາກຫຍັງ? ຢາກປ່ຽນເງິນແລ້ວບໍ່? ນີ້ເດ້ ລາວຢາກປ່ຽນເງິນ. ສະນັ້ນຢູ່ລຸ່ມນີ້ລາວຕອບວ່າຫຍັງ? ອັນນີ້ນະ ເຈົ້າສາມາດໄປເຮັດຢູ່ທີ່ທະນາຄານໄດ້ແມ່ນບໍ່? ສະແດງວ່າແມ່ນຫຍັງນີ້? ຂໍ້ທີສາມ ແລກປ່ຽນເງິນແມ່ນບໍ່? ເຂົ້າໃຈບໍ່? ການແລກປ່ຽນເງິນນະ ເຈົ້າສາມາດໄປແລກຢູ່ທີ່ທະນາຄານໄດ້ແມ່ນບໍ່? 은행에 가보세요. ລອງໄປຫຍັງ? ລອງໄປທະນາຄານເບິ່ງເດີເນາະ. ຕໍ່ໄປ ເກົ້າເນາະ ຂໍ້ທີເກົ້າ 월급 ແມ່ນ 월급 ເງິນເດືອນ. 회식 ແມ່ນຫຍັງ? ງານລ້ຽງແມ່ນຫຍັງໃນບໍລິສັດເນາະ. 출근 ເຂົ້າວຽກບໍ່? 퇴근 ເລີກວຽກບໍ່? ບັດນີ້ເບິ່ງຄ່າກ່ອນເນາະ ຄ່າຖາມກ່ອນເນາະ. ຕົວນີ້ແມ່ນນາ ຢູ່ໃນນານີ້ເນາະ ນານີ້ລາວວ່າຂໍໂທດບໍ່? ຂໍໂທດ ເປັນການຕອບວ່າຂໍໂທດ ຫຼືວ່າການຕອບວ່າຫຍັງ? ບໍ່ແມ່ນເນາະ ອັນນີ້ແມ່ນເຂົາເຈົ້າເອີ້ນວ່າເປັນການປະຕິເສດ ເຂົ້າໃຈບໍ່? ລາວວ່າຂໍໂທດເນາະ ມື້ນີ້ນະ ຂ້ອຍມີ ເຂົ້າໃຈບໍ່? ຂ້ອຍມີຕົວນີ້ບໍ່? ມີຫຍັງ? ບໍ່ຮູ້ເນາະ. ແລ້ວກໍຢູ່ທາງຫຼັງນີ້ລາວ ຢູ່ເທິງນີ້ເຮົາເບິ່ງເນາະ ຢູ່ເທິງລາວວ່າມື້ນີ້ຕອນແລງນະ ແມ່ນບໍ່? ມື້ນີ້ຕອນແລງ ເຈົ້າຄາວຽກບໍ່? ນີ້ຕິ ມື້ນີ້ຕອນແລງນາຍເຈົ້າຄາວຽກບໍ່? 같이 술 한잔해요. ປະໂຫຍກນີ້ແມ່ນປະໂຫຍກທີ່ເຂົາເຈົ້າຊັກຊວນໄປກິນເຫຼົ້າກິນເບຍນະ ໃຫ້ບໍ່? ລາວເວົ້າວ່າ 같이 술해요 ໝາຍຄວາມວ່າ ພວກເຮົາໄປກິນເຫຼົ້ານຳກັນບໍ່? ພວກເຮົາໄປກິນເບຍນຳກັນບໍ່? ປະມານນີ້ນະ. ຂໍໂທດ ມື້ນີ້ຂ້ອຍມີຫຍັງເນາະ. ທີໜຶ່ງ ພວກເຈົ້າເບິ່ງທາງຫຼັງນີ້ ສຳຄັນຢູ່ທາງຫຼັງນີ້ເນາະ. ດຽວນີ້ແມ່ນທາງຫຼັງນີ້ລາວເວົ້າວ່າ ຂ້ອຍແມ່ນຫຍັງ? ຕ້ອງຫຍັງ? ໄປກິນຫຍັງ? ເຂົ້າແລງບໍ່? ກັບຄົນຫຍັງ? ກັບຄົນໃນບໍລິສັດບໍ່? ຂ້ອຍຕ້ອງໄປກິນເຂົ້າແລງກັບຄົນຢູ່ໃນບໍລິສັດ ສະແດງວ່າລາວມີຫຍັງ? ຂໍ້ດີ ລາວມີ 회식 ບໍ່? ລາວມີງານລ້ຽງຢູ່ໃນບໍລິສັດແລ້ວເນາະ. ສະນັ້ນລາວຕ້ອງໄປກິນເຂົ້າກັບຄົນຢູ່ໃນບໍລິສັດເນາະ. ຂ້ອຍມີງານລ້ຽງເນາະ, ຂ້ອຍຕ້ອງໄປກິນເຂົ້າກັບຄົນຢູ່ໃນບໍລິສັດເນາະ. ຕໍ່ໄປ 10 ເດ້. 계단 ຂັ້ນໄດເນາະ ແມ່ນຕິ. 신호등 ແມ່ນຫຍັງ? ໄຟອຳນາດເນາະ ຫຼືວ່າໄຟແດງກໍໄດ້ເນາະ ໃຊ່ບໍ່? 지하도 ແມ່ນຫຍັງ? ທາງໃຕ້ດິນແມ່ນບໍ່? ທາງມ້າລາຍເນາະ ໃຊ່ບໍ່? 잠깐만요. 잠깐만요 ແປວ່າຖ້າບຶດດຽວກ່ອນເນາະ ໃຊ່ບໍ່? ໂອ້ຍ ບຶດດຽວກ່ອນເນາະ. ບຶດດຽວກ່ອນ. 빨간불 ໄຟແດງ ມັນແມ່ນເນາະ ໃຊ່ບໍ່? ມັນແມ່ນໄຟແດງ. ດຽວນີ້ນະ 지금 ດຽວນີ້ເນາະ ດຽວນີ້ແມ່ນຂ້າມບໍ່ໄດ້. ດຽວນີ້ແມ່ນໄຟແດງບໍ່? ຖ້າບຶດດຽວກ່ອນ. ດຽວນີ້ແມ່ນໄຟແດງ. ດຽວນີ້ນະ ເຈົ້າແມ່ນຂ້າມຫຍັງບໍ່ໄດ້ນີ້? ຂ້າມຂັ້ນໄດບໍ່? ຂ້າມຫຍັງ? ເຈົ້າຂ້າມທາງມ້າລາຍຍັງບໍ່ໄດ້ເທື່ອ ໃຊ່ບໍ່? ມັນເປັນທາງມ້າລາຍ ແຕ່ວ່າດຽວນີ້ມີແມ່ນຫຍັງ? ຍັງເປັນຮູບຄົນສີແດງຢູ່ແມ່ນບໍ່? ເປັນຮູບ ເປັນຫຍັງກໍ ເປັນໄຟແດງຢູ່ແມ່ນບໍ່? ສະນັ້ນ ເຮົາແມ່ນຫຍັງ? ຂ້າມບໍ່ໄດ້ ໃຊ່ບໍ່? ຂໍໂທດຫຼາຍໆ ຂ້ອຍບໍ່ເຫັນ ຂໍໂທດ ຂ້ອຍມັນບໍ່ເຫັນ ໃຊ່ບໍ່? ສະແດງວ່າຂໍ້ທີ 4 ເນາະ 횡단보도 ໃຊ່ບໍ່? ໂອເຄ ເບິ່ງເນາະ ມາຕໍ່ຂໍ້ນີ້ເນາະ. ບັດນີ້ຂໍ້ນີ້ຂໍ້ໃດເທິງນີ້? 세차 ແມ່ນຫຍັງ? ລ້າງລົດບໍ່? 세수 ແມ່ນຫຍັງ? ລ້າງໜ້າເນາະ. 주차 ແມ່ນຫຍັງ? ຈອດລົດບໍ່? ເນາະ 주차 ແມ່ນຈອດລົດ. ບັດນີ້ຕໍ່ໄປ 주문 ແມ່ນຫຍັງ? ສັ່ງບໍ່? ມີຕິ ສັ່ງ ຫຼືວ່າອໍເດີຫັ້ນນະ. ບັດນີ້ມາເບິ່ງນະ 여기 ເປັນຫຍັງ 여기? ທີ່ນີ້ ເອົາໂຕແຖວ ໂຕນີ້ແມ່ນ ອັນນີ້ເນາະ ໄວຍາກອນເນາະ ໂຕນີ້ແມ່ນໄວຍາກອນ ເອົາໂຕເທດານເນາະ ແປວ່າຫຍັງ? ກໍໄດ້ບໍ່ ໃຊ່ບໍ່? ອັນນີ້ກໍໄດ້ບໍ່? ບັດນີ້ມາເບິ່ງ ຢູ່ລຸ່ມນີ້ ຢູ່ເທິງນີ້ລາວຖາມ ມັນໜ້າຈະແມ່ນລາວຂໍອະນຸຍາດສິ່ງໃດສິ່ງໜຶ່ງແມ່ນບໍ່? ແມ່ນຕິ ລາວຂໍອະນຸຍາດສິ່ງໃດສິ່ງໜຶ່ງເນາະ. ບັດນີ້ຢູ່ໃນນີ້ນາເນາະ ລາວຕອບວ່າບໍ່ ລາວປະຕິເສດແມ່ນບໍ່? ແມ່ນຕິ ນານີ້ປະຕິເສດເນາະ ນານີ້ປະຕິເສດແລ້ວ ນານີ້ບອກວ່າຫຍັງ? ແມ່ນຫຍັງ? ໂຕນີ້ 세차를 ແມ່ນຫຍັງ? ຄືກັນກັບໂຕນີ້ບໍ່? 차를 세우다 ແປວ່າຫຍັງ? ຈອດລົດແມ່ນບໍ່? ຈອດລົດຢູ່ຫຍັງ? ຢູ່ໃສນີ້? 여기 면 안 돼요. ອັນນີ້ກໍແມ່ນໄວຍາກອນບໍ່? ແມ່ນຕິ 면 안 되다. 면 안 되다 ແປຫຍັງ? ບໍ່ໄດ້ ແມ່ນບໍ່? ແມ່ນຕິ ໝາຍຄວາມວ່າຈອດລົດແມ່ນຫຍັງຢູ່ນີ້ເນາະ ຈອດລົດຢູ່ທີ່ນີ້ເນາະ ແມ່ນຫຍັງ? ບໍ່ໄດ້ ຈອດລົດຢູ່ທີ່ນີ້ແມ່ນບໍ່ໄດ້ເດີເນາະ ໃຊ່ບໍ່? 아니요, 여기에 차를 세우면 안 돼요. ບໍ່ ຢູ່ທີ່ນີ້ນະ ຈອດລົດບໍ່ໄດ້. ສະແດງວ່າຢູ່ເທິງນີ້ລາວຖາມກ່ຽວກັບຫຍັງ? ລາວຈຶ່ງຕອບວ່າຈອດລົດຢູ່ທີ່ນີ້ບໍ່ໄດ້. ຢູ່ເທິງແມ່ນລາວຂໍອະນຸຍາດກ່ຽວກັບຫຍັງ? ການຈອດລົດແມ່ນບໍ່? 주차 ແມ່ນບໍ່? 주차를 해도 돼요? ຢູ່ທີ່ນີ້ນະ ແມ່ນຫຍັງ ຈອດລົດໄດ້ບໍ່? 아니요, 여기에 차를 세우면 안 돼요. ຢູ່ທີ່ນີ້ນະ ຈອດລົດແມ່ນບໍ່ໄດ້ນະ ລາວປະຕິເສດເນາະ. ຮຽນຕໍ່ໄປນະ ຂໍ້ນີ້ ຂໍ້ທີໜຶ່ງ 돈 ແມ່ນຫຍັງ 돈? ເງິນບໍ່? 지갑 ແມ່ນຫຍັງ? ຫື? ກະເປົາເງິນແມ່ນບໍ່? ແມ່ນຕິ? 휴지 ແມ່ນຫຍັງ? ທິຊູເນາະ. 휴대폰 ແມ່ນຫຍັງ? ໂທລະສັບແມ່ນບໍ່? ບາດນີ້ມາເບິ່ງ ທີນີ້ລາວວ່າ 어떡하죠? 어떡하죠 ແປວ່າຫຍັງ? ຈະເຮັດຈັ່ງໃດ? ຈະເຮັດຈັ່ງໃດ? ແມ່ນຫຍັງ? ຢູ່ໃນລົດໄຟໃຕ້ດິນແມ່ນບໍ່? ຢູ່ໃນລົດໄຟໃຕ້ດິນ ບາດນີ້ ອັນນີ້ແມ່ນຫຍັງ? 잃어버렸어 ແມ່ນຫຍັງ? ເຮັດເສຍແມ່ນບໍ່? ເຮັດຫຍັງເສຍ? ເຮັດອັນນີ້ເສຍແມ່ນບໍ່? ຢູ່ທີ່ຫຍັງ? ລົດໄຟໃຕ້ດິນແມ່ນບໍ່? ບາດນີ້ຢູ່ໃນນີ້ລາວອະທິບາຍວ່າເຮັດແມ່ນຫຍັງເສຍນະ ບໍ່ຮູ້ແມ່ນບໍ່? ແຕ່ມາເບິ່ງທາງຫຼັງນີ້ ລາວອະທິບາຍວ່າ ທາງຫຼັງນີ້ລາວອະທິບາຍວ່າຫຍັງ? 그 안에 ໃນນັ້ນແມ່ນໝາຍເຖິງ ໃນນີ້ແມ່ນບໍ່? ໃນນັ້ນແມ່ນໝາຍເຖິງຫຍັງ? ໃນບ່ອນວາງນີ້ແມ່ນບໍ່? ແມ່ນຕິ? ຢູ່ໃນບ່ອນ ຢູ່ໃນສິ່ງທີ່ວ່າລາວເຮັດເສຍນີ້ນະ ມີຫຍັງ? ມີຫຍັງ? 현금 ແມ່ນຫຍັງ? ເງິນສົດເນາະ ແລະຫຍັງ? ຢູ່ໃນບັດ ມີຫຍັງ? ບັດເຄຣດິດແມ່ນບໍ່? ມີຫຍັງ ແມ່ນຫຍັງ? 신분증 ແມ່ນຫຍັງ? ບັດປະຈຳຕົວແມ່ນບໍ່? ຢູ່ໃນແມ່ນບໍ່? ລາວບອກວ່າ ຢູ່ໃນນັ້ນຫັ້ນນະ ຢູ່ໃນສິ່ງທີ່ລາວເສຍນະ ເຂົ້າໃຈບໍ່? ລາວເຮັດຕົວນີ້ເສຍແມ່ນບໍ່? ແມ່ນຕິ? ບາດນີ້ ຢູ່ໃນນັ້ນຫັ້ນນະ ມີຫຍັງ? ມີເງິນສົດ ມີບັດເຄຣດິດ ມີບັດຫຍັງ? ປະຈຳຕົວເນາະ. ສະແດງວ່າລາວເຮັດຫຍັງເສຍນີ້? ຂໍ້ທີ ລາວເຮັດກະເປົາເງິນເສຍແມ່ນບໍ່? ແມ່ນຕິ? ລາວເຮັດກະເປົາເງິນເສຍເນາະ ເພາະວ່າຢູ່ໃນກະເປົາເງິນນັ້ນມັນຈຶ່ງມີເງິນສົດ ແລ້ວກໍມັນຈຶ່ງມີຫຍັງ? ມັນຈຶ່ງມີເງິນສົດ ແລະມັນຈຶ່ງມີບັດເຄຣດິດ ແລ້ວກໍບັດປະຈຳຕົວແມ່ນບໍ່? ຂໍ້ທີສອງນະ. ຕໍ່ໄປເດ້ ຕໍ່ໄປຂໍ້ທີໜຶ່ງເນາະ ທີໜຶ່ງ 육교 ແມ່ນຫຍັງ? 육교 ຂົວຂ້າມທາງວ່າ 지하도 ເນາະ 지하도 ແມ່ນຫຍັງ? ທາງໃຕ້ດິນບໍ່? ທາງໃຕ້ດິນ ຫຼືວ່າທາງອຸໂມງຫັ້ນນະເນາະ. 지하철 ແມ່ນຫຍັງ? ລົດໄຟໃຕ້ດິນ. 횡단보도 ແມ່ນຫຍັງ? ທາງມ້າລາຍແມ່ນບໍ່? 회사에 어떻게 와요? ແມ່ນຫຍັງ? ບໍລິສັດບໍ່ 와요 ແມ່ນຫຍັງ? ແມ່ນໄດ້ມາແນວໃດເນາະ? 회사에 어떻게 와요? ທີນີ້ລາວຖາມວ່າຫຍັງ? ເຈົ້າມາບໍລິສັດ ເຈົ້າມາບໍລິສັດແນວໃດແມ່ນບໍ່? ເຈົ້າມາບໍລິສັດແນວໃດ? ເຈົ້າມາບໍລິສັດແນວໃດມານະ? ບາດນີ້ນາຕອບວ່າຫຍັງ? ຂ້ອຍຂີ່ຢູ່ໃນນີ້ ລາວເວົ້າວ່າຂີ່ແມ່ນບໍ່? ແມ່ນຕິ? ຂີ່ສະແດງວ່າຕ້ອງໄດ້ຂີ່ຫຍັງ ກ່ຽວກັບຫຍັງ? ຂີ່ພາຫະນະແມ່ນບໍ່? ແມ່ນຕິ? ຢູ່ໃນນີ້ສີ່ຂໍ້ນີ້ ອັນໃດເປັນພາຫະນະສາມາດຂີ່ໄດ້ເດ້ນີ້? ຂໍ້ທີສາມບໍ່? ແມ່ນຫຍັງ? ແມ່ນຕິ? ຂ້ອຍຂີ່ລົດໄຟໃຕ້ດິນແມ່ນບໍ່? ມາ 타고 와요 ແປວ່າຂີ່ມາເນາະ ຂ້ອຍຂີ່ລົດໄຟໃຕ້ດິນມາເນາະ. 길도 안 막히고 ອັນນີ້ແມ່ນຫຍັງ? ທາງບໍ່ຕິດບໍ່ ແລະຫຍັງ? ມັນໄວນະ ເຮັດໃຫ້ມັນຫຍັງ ດີຫຼາຍເນາະ ໃຄບໍ່? ທາງບໍ່ຕິດແລ້ວກໍເຮັດໃຫ້ມາຮອດໄວ ແລ້ວກໍມັນດີເນາະ ໃຄບໍ່? ຕໍ່ໄປ ຂໍ້ທີ ຕໍ່ໄປເນາະ 69 ເນາະ ທີນີ້ຊິກອບຫຍັງ? ອາຊີບແມ່ນບໍ່? 痴迷 ກິດຈະກຳ ເວລາວ່າງ 工匠 工匠 ໂຮງງານ 出售 ສະຖານທີ່ເນາະ ໃຄບໍ່? 영수 씨는 어떤 일을 하세요? 영수 ອັນນີ້ຊື່ຄົນບໍ່? 어떤 일 ເປັນຫຍັງ? ວຽກແບບໃດ ຫຼືວ່າເປັນຫຍັງ? ວຽກຫຍັງບໍ່? 하세요. 영수 ແມ່ນຫຍັງ? ເຈົ້າເຮັດແມ່ນຫຍັງ? ວຽກຫຍັງ? 영수 ເຈົ້າເຮັດວຽກຫຍັງ? 영수 ນະ ລາວຖາມ 영수 ເນາະ 영수 ເຈົ້າເຮັດວຽກຫຍັງ? ບັດນີ້ 영수 ຕອບແມ່ນບໍ່? 영수 ຕອບວ່າ ຂ້ອຍຫຍັງ? ຂ້ອຍຫຍັງ? ຂ້ອຍເຮັດວຽກຫຍັງ? ເຮັດຫຍັງ? ຂ້ອຍເຮັດວຽກເຮັດທີວີຢູ່ໂຮງງານ. ຂ້ອຍເຮັດວຽກຜະລິດທີວີຢູ່ໃນຫຍັງ? ໂຮງງານແມ່ນບໍ່? ບັດນີ້ ອັນນີ້ແມ່ນ 영수 ເນາະ. ບັດນີ້ 영수 ກໍເລີຍຖາມຄືນເນາະ ແມ່ນຕິ? 영수 ຖາມຄືນວ່າ 성환 ອັນນີ້ຂອງເຈົ້າບໍ່? ແມ່ນຫຍັງ? ແມ່ນຕິ? ດຽວນີ້ 영수 ຖາມອີ່ຫຍັງ? ບໍ່ຮູ້ແມ່ນບໍ່? ແຕ່ຢູ່ລຸ່ມນີ້ເນາະ ເບິ່ງເນາະ ດຽວນີ້ແມ່ນຢູ່ໃນຄຳຕອບນີ້ເນາະ. ບັດນີ້ 영수 ຕອບບໍ່? 영수 ຕອບວ່າ ຂ້ອຍແມ່ນຫຍັງ? ຂ້ອຍແມ່ນຜູ້ແຕ່ງເກມແມ່ນບໍ່? ຂ້ອຍແມ່ນຫຍັງ? ແມ່ຄົວແມ່ນບໍ່? ແມ່ນຕິ? ຂ້ອຍແມ່ນພໍ່ຄົວແມ່ນບໍ່? ແມ່ນຕິ? ລາວຕອບເປັນອາຊີບບໍ່? ສະແດງວ່າຢູ່ເທິງນີ້ລາວຖາມກ່ຽວກັບຫຍັງນີ້? ລາວຖາມກ່ຽວກັບຫຍັງ? ຂໍ້ທີໜຶ່ງແມ່ນບໍ່? 직업 ເນາະ ໝາຍເຖິງວ່າ 성환 ເນາະ ອາຊີບເຈົ້ານະແມ່ນຫຍັງ? ໃຄບໍ່? 성환 ອາຊີບຂອງເຈົ້າແມ່ນຫຍັງ? ສະນັ້ນລາວຈຶ່ງຕອບວ່າ ຂ້ອຍແມ່ນຫຍັງ? ພໍ່ຄົວ ຫຼືວ່າຂ້ອຍແມ່ນຜູ້ແຕ່ງກິນ ແມ່ນບໍ່? ຂໍ້ທີໜຶ່ງຖືກເນາະ 취미 직업 직업 ນະ. ຕໍ່ໄປ ຕໍ່ໄປນີ້ແມ່ນຂໍ້ທີຫຍັງ? 70 ເນາະ. 직원 ແມ່ນຫຍັງ? 직원 직원 ແມ່ນຫຍັງ? ພະນັກງານ. 직업 ແມ່ນຫຍັງ? ອາຊີບ. 시간 ເວລາແມ່ນບໍ່? 사무실 ຫ້ອງການແມ່ນບໍ່? ຫ້ອງການ. ບັດນີ້ມາເບິ່ງ ທີນີ້ຂ້ານີ້ຖາມກ່ອນບໍ່? ຂ້າຖາມວ່າຫຍັງ? ບໍລິສັດບໍ່? ໃນບໍລິສັດ ອັນນີ້ຫຍັງ? ຫຼາຍ ນີ້ເດ້ ອັນນີ້ຫຼາຍບໍ່? ລາວຖາມວ່າມີຫຍັງຫຼາຍບໍ່ນີ້? ທີນີ້ນາຕອບວ່າຫຍັງ? ໂດຍ ໂດຍສະແດງວ່າຫຼາຍແມ່ນບໍ່? ນີ້ລາວຖາມວ່າຫຼາຍບໍ່? ລາວຕອບໂດຍ 300 ຄົນ 300 ຄົນບໍ່? ສະແດງວ່າລາວຖາມກ່ຽວກັບຫຍັງ ລາວຈຶ່ງຕອບວ່າ 300 ຄົນນີ້? ຂໍ້ທີໜຶ່ງ ແມ່ນຕິ? 회사에 직원이 많아요? ໃນບໍລິສັດນະມີພະນັກງານຫຼາຍບໍ່? ໃນບໍລິສັດຫັ້ນນະ ມີພະນັກງານປະມານ 300 ຄົນ ແມ່ນບໍ່? ໂດຍ ມີຫຼາຍນະ ມີປະມານ 300 ຄົນນະ.